ສະບາຍດີທຸກຄົນ, ຄລິບນີ້ຂ້ອຍຈະມາແຊໃຫ້ທຸກຄົນເບິ່ງວິທີສະໝັກບັນຊີບີເທັກເນາະທຸກຄົນ. ສົມມຸດຖ້າເຂົາສົ່ງລິງມາເນາະທຸກຄົນ ແບບນີ້ ແບບນີ້ເນາະທຸກຄົນ, ຖ້າເຂົາສົ່ງລິງມາແບບນີ້ເນາະ ເຮົາກໍຄລິກໃສ່ລົງສະໝັກບັນຊີເນາະ, ເຮົາກໍຄລິກໃສ່ເລີຍ. ໂອເຄ ຖ້າມັນເຂົ້າໜ້າຕ່າງແບບນີ້ເນາະທຸກຄົນ, ບ່ອນນີ້ເຂົາໃຫ້ໃສ່ປ້ອນຈີເມວເນາະທຸກຄົນ, ເຂົາໃຫ້ປ້ອນຈີເມວເນາະ, ເຮົາກໍຄລິກອອກ ແລ້ວກໍເຂົ້າຂອງຈີເມວເນາະທຸກຄົນ. ຖ້າໃຜບໍ່ຈື່ຈີເມວນະ ເຂົ້າຂອງຈີເມວເລີຍ. ແລ້ວເຮົາກໍເຂົ້າບ່ອນໂປຣໄຟລ໌ເນາະທຸກຄົນ, ເຂົ້າບ່ອນໂປຣໄຟລ໌ ແລ້ວກໍເຂົ້າບ່ອນຈັດການບັນຊີເນາະ, ແລ້ວກໍເຂົ້າຂໍ້ມູນສ່ວນຕົວບຸກຄົນເນາະທຸກຄົນ, ແລ້ວກໍເຂົ້າບ່ອນຊື່ເຮົາເນາະ, ຊື່ຈີເມວຂອງເຮົາເດ້. ແລ້ວກໍລໍຖ້າແປັບໜຶ່ງ. ໂອເຄ ມັນເຂົ້າໜ້ານີ້ ເຮົາກໍຄັດລອກເອົາຊື່ຕົງນີ້ເນາະທຸກຄົນ, ຊື່ຈີເມວຂອງເຮົາຫັ້ນນະ. ໂອເຄ ຄັດລອກເລີຍເນາະ, ແລ້ວເຮົາກໍກົດອອກເນາະ, ແລ້ວກໍເຂົ້າບ່ອນທີ່ເຮົາຊິສະໝັກເມື່ອກີ້ເນາະທຸກຄົນ. ໂອເຄ ແລ້ວກໍປ້ອນວາງໃສ່ເນາະ, ທີ່ບ່ອນນີ້ເຂົາໃຫ້ຜ່ານລະຫັດຜ່ານ, ສ້າງລະຫັດຜ່ານໃໝ່ເນາະທຸກຄົນ, ຫຼືວ່າຈື່ຕົວເກົ່າ, ເອົາຕົວເກົ່າໃສ່ກໍໄດ້. ນີ້ໃສ່ຕົວໃໝ່ເນາະທຸກຄົນ, ໃສ່ຕົວເລກແລ້ວກໍໃສ່ອັງກິດທາງຫຼັງເນາະທຸກຄົນ. ໂອເຄ ເຮົາຕ້ອງຈື່ເນາະທຸກຄົນ, ຕົວນີ້ເຮົາຕ້ອງຈື່ເນາະ. ໂອເຄ ບ່ອນນີ້ເຮົາສ້າງຊື່ຫຼິ້ນເດີທຸກຄົນ, ເຮົາສ້າງຊື່ຫຼິ້ນຂອງເຮົາເນາະ. ໂອເຄ ແລ້ວກໍກົດລົງທະບຽນເນາະທຸກຄົນ, ກົດບ່ອນລົງທະບຽນເລີຍ. ໂອເຄ ຖ້າມັນເຂົ້າໜ້ານີ້ເນາະທຸກຄົນ, ແລ້ວເຮົາກໍກົດອອກເຂົ້າຈີເມວທຸກຄົນ. ມັນຈະມີຂໍ້ຄວາມສົ່ງມາທາງຈີເມວເນາະ, ແລ້ວເຮົາກໍຄລິກເຂົ້າ, ແລ້ວເຮົາກໍຄລິກເຂົ້າບ່ອນນີ້ເນາະ. ເຮົາເລືອກຕົວໃດກໍໄດ້ເນາະ ຕົວນີ້. ໂອເຄ ຖ້າມັນເຂົ້າມາໜ້ານີ້ເນາະທຸກຄົນ, ແລ້ວເຮົາກໍເອົາຈີເມວທີ່ ຊື່ຈີເມວ ແລ້ວກໍລະຫັດທີ່ເຮົາສ້າງເມື່ອກີ້ເນາະ. ໂອເຄທຸກຄົນ, ຖ້າມັນເຂົ້າໜ້ານີ້ ສະແດງວ່າເຮົາສ້າງບັນຊີສຳເລັດແລ້ວເນາະ.